ຄືໂຈນນີ້ບໍ່ໄດ້ມາສອງຄົນເນາະ ມາຫົກຄົນ ແຕ່ເຂົາເຈົ້າແບ່ງກັນ. ບ່ອນໂຈນມາເຈາະເຂົ້າເນາະ ນີ້ ເອົາມີດປາດສັງກະສີພີ່ນ້ອງ. ຄົນໜຶ່ງຫັ້ນແລ່ນກ່ອນເນາະ ເພາະວ່າເຫັນອີ່ພໍ່ຈັບປືນລົງມາ. ເຮົາປະເປັດໄກ່ຢູ່ເລົ້າໂຕນັ້ນເນາະ ໝົດກ້ຽງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຢູ່ສວນຄືເກົ່າເນາະ ພ້ອມກັບບັນຍາກາດດີໆໃນຍາມແລງມື້ນີ້ພີ່ນ້ອງ. ບັນຍາກາດຖືວ່າຄັກພໍສົມຄວນ. ມື້ນີ້ກະຄືຝົນຕົກຕອນເຊົ້າເນາະ ແຕ່ວ່າຟ້າບົດມືດ ມືດອຶມຄຶມເນາະ. ປົກກະຕິກະຄືປະມານ 4-5 ໂມງຊ່ຳນີ້ເນາະ 4-5 ໂມງແລງນີ້ ມັນຈະມີແດດຕ້ອງແຮງໆເນາະ ແຕ່ວ່າມາມື້ນີ້ກະຄືຟ້າບົດເນາະ. ເຫັນເຂົາເຈົ້າເວົ້າວ່າຈະມີພາຍຸເຂົ້າຢູ່ລາວເນາະ ບາງເທື່ອກະຈະເຂົ້າມື້ໃດກະບໍ່ຮູ້ຄືກັນ ແຕ່ວ່າໄດ້ເຫັນຢູ່ ເຂົາເຈົ້າເອົາລົງຢູ່ເຟສບຸກເນາະ ກະຕິດຕາມຂ່າວຢູ່ເນາະ. ມື້ນີ້ກະຄືພີ່ນ້ອງ ນຸ່ນກະຊິມາແຈ້ງຂ່າວທີ່ເກີດຂຶ້ນມື້ຄືນນີ້ເນາະພີ່ນ້ອງ. ວ້າຍ ອີ່ພໍ່ ກະດີແຕ່ວ່າອີ່ພໍ່ກະປອດໄພ ອີ່ແມ່ກະປອດໄພເນາະທຸກຄົນ. ກະຄືອີ່ພໍ່ກັບອີ່ແມ່ນີ້ມານອນສວນພີ່ນ້ອງ ມານອນສວນ ແລ້ວບັດນີ້ຢູ່ໝູ່ບ້ານນີ້ ແຕ່ລະເທື່ອກະຄືອີ່ພໍ່ກັບອີ່ແມ່ວ່າ ເປັດໄກ່ເສຍ ຫຼືວ່າຈະເປັນເປັດເປັນໄກ່ ຫຼືວ່າເປັນງົວອີ່ຫຍັງຕ່າງໆເນາະ ຍາມມັນເສຍນີ້ ຮູ້ສຶກວ່າໝູ່ບ້ານນີ້ມີບຸນຍາມໃດກະຄືເຄື່ອງເສຍເນາະ. ອີ່ພໍ່ກັບອີ່ແມ່ກະສັງເກດມື້ທີ່ເຂົາເຈົ້າມານອນມື້ວານນີ້ກະຄື ເຂົາເຈົ້າມີບຸນ ໜ້າຈະແມ່ນບຸນເຂົາເຈົ້າຂ້າງົວຫັ້ນນະ ຄົນມົ້ງເຂົາເຈົ້າມັກຮ່ວມກຸ່ມລະຂ້າງົວກິນ ເປີດເພງອີ່ຫຍັງຕ່າງໆຫັ້ນນະ. ເພາະວ່າປົກກະຕິກະຄືຄັນວ່າໄດ້ຍິນຈັ່ງຊີ້ແລ້ວ ຄັນວ່າເຊົາເພງແຕ່ລະເທື່ອນີ້ ໂຈນມັກມາບຸກເຂົ້າລັກເຄື່ອງເນາະ ມາລັກສັດລ້ຽງຂອງເຮົາຫັ້ນນະ. ມື້ຄືນນີ້ອີ່ພໍ່ກັບອີ່ແມ່ກະນອນບໍ່ຄ່ອຍຫຼັບ ວ່າເຂົາເຈົ້າເປີດເພງຢາກແຮງຫັ້ນນະ ຢາກແຮງ ແລ້ວເຂົາເຈົ້າກະມີຄວາມກັງວົນໃນແຕ່ລະມື້ ກະຄືມາເຝົ້າສວນຈັ່ງຊີ້ ກະກັງວົນຕອນກາງຄືນຫັ້ນນະ. ລ່າສຸດກະຄືມີໂຈນບຸກຕອນປະມານ 2 ໂມງເຄິ່ງເນາະພີ່ນ້ອງ. ໂຈນໄອ້ມົ້ງມາອີກແລ້ວເນາະ ແບບອັດໜ້າອັດຕາເນາະ ຄືນ້ອງຊາຍມານອນເຈີມື້ໜຶ່ງເນາະ ນ້ອງຊາຍໄລ່ ແຕ່ວ່າຊິໄລ່ຈົນໄປທັນເຂົາເຈົ້າຫັ້ນນະ ບໍ່ກ້າ ຢ້ານແບບວ່າເຂົາເຈົ້າມີມີດ ມີປືນ ມີຫຍັງຕ່າງໆ ເພາະວ່າຕົວເອງບໍ່ມີຫຍັງເລີຍຫັ້ນນະ. ມື້ນັ້ນກະຄືໄດ້ປ່ອຍໂຈນໄປ ເອົາວົນໝົດເນາະ. ກະຄືມື້ຄືນນີ້ຫັ້ນນະ ເຫດການນີ້ເກີດຕອນ 2 ໂມງເຄິ່ງ ຄືອີ່ພໍ່ເວົ້າເນາະ ອີ່ພໍ່ໂທຫານຸ່ນຕອນ 2 ໂມງເຄິ່ງ ແຕ່ວ່ານຸ່ນນອນຢູ່ບ້ານ ນຸ່ນຫຼັບເນາະ ບໍ່ໄດ້ຍິນ. ແລ້ວນຸ່ນກະ ນຸ່ນຕື່ນເຊົ້າມາ ນຸ່ນກະວ່າ ເອົ້າ ອີ່ພໍ່ນີ້ໂທຕອນເດິກແທ້ ຕອນ 2 ໂມງເຄິ່ງ ບັດນີ້ໜ້າຈະແມ່ນອີ່ແມ່ເຈັບອີກແລ້ວເຕ້ເນາະ. ນຸ່ນກະຟ້າວໂທຕັ້ງແຕ່ເຊົ້າ ໂທບໍ່ໄດ້ ນຸ່ນກະມາ ຂຶ້ນມາສວນເລີຍຕອນເຊົ້າຫັ້ນນະ. ຂຶ້ນມາສວນກະຄືອີ່ພໍ່ກະເລົ່າເຫດການວ່າຕົວເອງຫັ້ນ ຕົວເອງກັບອີ່ແມ່ຈັບໂຈນຕອນກາງຄືນຫັ້ນນະ. ໂຈນຫັ້ນມາສອງຄົນເນາະ ຄົນໜຶ່ງຢາກນ້ອຍ ຄົນໜຶ່ງໃຫຍ່ສູງ ແລ້ວກະໃສ່ຜ້າໄອ້ມົ້ງຫັ້ນນະ ອັດ ແລ້ວກະຍັງແຕ່ແກ່ນຕາ ແລ້ວກະຍັງແບບບ່ອນສົບຫັ້ນນະ ບໍ່ເຫັນຄົນ. ແລ້ວກະອີ່ພໍ່ນະໄດ້ຍິນສຽງແບບ ຄືແບບໄກ່ຮ້ອງ ເປັດຮ້ອງຫັ້ນນະ. ປົກກະຕິເຮົາໄດ້ຍິນຈັ່ງຊັ້ນກະຄິດວ່າ ເອີ ໄກ່ເປັດຕອນກາງຄືນນອນແບບຕອດກັນອີ່ຫຍັງຕ່າງເນາະ ເຮົາບໍ່ຮູ້ເດ້ເນາະ. ແລ້ວມາບັດນີ້ກະເປັດໄກ່ເສຍຕະຫຼອດ ເສຍຕະຫຼອດ. ກະມື້ຄືນນີ້ພໍ່ກະວ່າ ເອະ ເອະໃຈເນາະ ວ່າ ໂອ້ຍ ໜ້າຈະແມ່ນໂຈນບຸກເຂົ້າມາແລ້ວ. ແລ້ວກະອີ່ພໍ່ກະຕື່ນ ອີ່ແມ່ກະຕື່ນ ແລ້ວກະຄ່ອຍໄປເນາະ ຄ່ອຍໄປກະຄືອີ່ພໍ່ຍິງໂຈນເນາະພີ່ນ້ອງ ຕອນກາງຄືນນີ້ນະ. ອີ່ພໍ່ມັນຮ້ອງບັກແຮງໆເນາະ. ດຽວນຸ່ນຊິພາພີ່ນ້ອງເນາະໄປເບິ່ງຈຸດທີ່ແບບວ່າມັນເກີດເຫດເນາະ ເຂົາເຈົ້າມາລັກໄກ່. ອີ່ແມ່ວ່າມື້ວານນີ້ກະອີ່ແມ່ກະມັນຈັ່ງໃດຮູ້ ເກັບໄກ່ໃສ່ຕຸ້ມດີດັກເນາະ ມັນກະແມ່ນທາງໂຈນເລີຍເນາະ. ເຈົ້າເຂົ້າມານີ້ກະຈັບໃສ່ ຈັບໃສ່ເປົາຫັ້ນ ແຕ່ວ່າໄຄແຕ່ອີ່ພໍ່ຍິງກົ້ນໂຈນ ເພາະວ່າມັນກົ້ມຈັ່ງຊີ້ເນາະ ມັນຈົກໄກ່ຫັ້ນນະ ມັນເຈາະບ່ອນທີ່ແບບວ່າມັນບໍ່ຄວນເລີຍພີ່ນ້ອງ ເປັນສັງກະສີເນາະ ແລ້ວເອົາມີດເຈາະເນາະ. ດຽວຊິພາພີ່ນ້ອງໄປເບິ່ງເນາະ. ປ້າ ມັນເປັນຕາຢ້ານເນາະໂຈນ. ແລ້ວນຸ່ນກະບໍ່ກ້ານອນແລ້ວຢູ່ສວນດຽວນີ້ນະ ມີແຕ່ວ່າແລງຈັ່ງຊີ້ກະຖ້າ ຄັນນ້ອງຊາຍບໍ່ມາກະອີ່ພໍ່ກັບອີ່ແມ່ຕ້ອງມາເນາະ ເພາະວ່ານຸ່ນບໍ່ກ້ານອນ ຢ້ານ. ເຂົາເຈົ້າຍັງແບບ ຍັງຍິງປືນເປັນຫັ້ນນະ ແຕ່ວ່າເຮົານີ້ບໍ່ເປັນນະ. ນອນອັນຕະລາຍໄດ໋ຢູ່ສວນນີ້ນະ ຄັນວ່າບໍ່ມີໝູ່ຄູ່ນອນຫຼາຍຄົນນີ້ອັນຕະລາຍ ເພາະວ່າມັນມີໂຈນເຂົ້າມາຕະຫຼອດຫັ້ນນະ. ໂຈນ ຄັນວ່າໂຈນມາລ້າໆ ໄຄໄດ້ ໂຈນມາມີປືນ ມີມີດ ມີປືນຊີ້ ເຮົາຕາຍກ່ອນໄດ໋ຫັ້ນເນາະ. ດຽວຊິພາພີ່ນ້ອງໄປເບິ່ງ ເຫດການທີ່ມັນເກີດຂຶ້ນຕອນກາງຄືນເນາະ ເພາະວ່ານຸ່ນຕື່ນເຊົ້າມາ ນຸ່ນຂຶ້ນມາ ປ້າ ອີດູອີພໍ່ອີແມ່ແທ້ວ່າບໍ່ໄດ້ນອນໝົດຄືນ ຕາດຳຕາກ້ຳເນາະ. ເຂົາເຈົ້າກັບເຮືອນໄປວຽກ ໄປເບິ່ງງົວໜ້ອຍໜຶ່ງ ແລ້ວກະບຶດໜຶ່ງໜ້າຈະມາ ບໍ່ຮູ້ແຫຼະ ເພາະວ່າດຽວນີ້ກະ 5 ໂມງປາຍໜ້ອຍໜຶ່ງລະ. ດຽວຊິພາພີ່ນ້ອງໄປເບິ່ງອັນນັ້ນເນາະ. ນີ້ເນາະ ອີພໍ່ກັບອີແມ່ກະນອນຢູ່ສວນ ກະປົກກະຕິເຮົາກະນອນແຈນີ້ຢູ່ແລ້ວ ແລ້ວກະເຮົາກະຈອດລົດຈັກປະຢູ່ພີ້ເນາະ ເພາະວ່າອີພໍ່ມາແຕ່ລະເທື່ອກະຄືຂີ່ລົດຈັກເຊື່ອງປະຢູ່ຕູບລຸ່ມ ແຕ່ວ່າມື້ວານນີ້ລາວຂີ່ມາຈອດຢູ່ນີ້ເນາະ ແລ້ວກະເຂົາກະຄິດວ່າອີພໍ່ກັບອີແມ່ນອນຫຼັບຫັ້ນນະ. ແລ້ວຫຼຽວມາທາງນີ້ກະ ນີ້ ອັນນີ້ກະແມ່ນບ່ອນເຮົາລ້ຽງເປັດລ້ຽງໄກ່ເນາະ. ປົກກະຕິກະຄືເຮົາປະເປັດໄກ່ຢູ່ເລົ້າໂຕນັ້ນເນາະ ໝົດກ້ຽງ ຍັງແຕ່ເປັດກາບຫ້າໂຕເນາະ ຈຶ່ງໄດ້ຍ້າຍມາທາງພີ້ ເພາະວ່າທາງນັ້ນນະ ໜຶ່ງມາບໍ່ມີກະແຈ ສອງມາກະຄືແບບມັນເປັນຄອກໂລ່ງເລີຍ ຄືພີ່ນ້ອງເຫັນຫັ້ນແຫຼະ ໂລ່ງໆ ບໍ່ມີຫຍັງເນາະ ແບບບໍ່ມີຫຍັງອັດ ມີແຕ່ອັດຢູ່ບ່ອນນີ້ ແລ້ວກະອັດຢູ່ພຸ້ນ ກະບໍ່ໄດ້ໃສ່ກະຈອກກະແຈມາຫຍັງ ແລ້ວກະທາງຫຼັງຫັ້ນມັນຈະມືດເນາະ ມັນຈະມືດຍ້ອນວ່າມັນມີກົກໝາກມ່ວງແດ່ ກົກໝາກໝັ້ນ ມະຍຸມະຍະເນາະ ຈັກກົກໄມ້ອີ່ຫຍັງຕ່າງແຫຼະ ຂອງອີພໍ່ອີແມ່ປູກປະໄວ້ຫັ້ນນະ ເຂົາເຈົ້າບໍ່ຍອມຕັດ ແລ້ວມັນມືດຢູ່ບ່ອນຫັ້ນເນາະ ໂຈນມາມັນກໍສະດວກ ເຂົາເຈົ້າຈົກທາງນັ້ນ. ແຕ່ວ່າທາງນີ້ກໍຄືມັນ ທາງລຸ່ມເຮົາກໍເບິ່ງເຫັນຈັ່ງຊັ້ນນະເດ ຢູ່ລຸ່ມຫັ້ນເຮົາກໍນອນແຕ່ກີ້ຫັ້ນນະ ຄັນວ່າຢູ່ລຸ່ມຫັ້ນເຮົາກໍເບິ່ງເຫັນຢູ່ນີ້ ແລ້ວກໍຄັນວ່ານອນເທິງເຮົາກໍເບິ່ງເຫັນຢູ່ນີ້ຫັ້ນນະ. ແລ້ວຫຼາຍຄົນບອກວ່າໃຫ້ຕິດກ້ອງວົງຈອນໃຫ້ນ້ອງເບິ່ງສະພາບສວນ ຄວາມກວ້າງເນາະ ເຮົາຕິດກ້ອງວົງຈອນເຮົາຈັບຄົນບໍ່ໄດ້ດອກ ເພາະວ່າມັນມາແລ້ວມັນມາແຕ່ຕອນກາງຄືນເນາະ ໂຈນມັນບໍ່ໄດ້ມາຕອນສວຍເດີ. ນີ້ ແບບຊີ້ເນາະ ມັນກໍໜ້າຈະມາເບິ່ງສະພາບຢູ່ນີ້ແຫຼະ ຈິງັດແລ້ວມັນໜ້າຈະຫຍຸ້ງຍາກ ເພາະວ່າເຮົາໃສ່ກະແຈຈັ່ງຊີ້ເນາະ. ແຕ່ວ່າບໍ່ຮູ້ເດີມື້ໜ້ານີ້ ອັນນີ້ບໍ່ວາງໃຈເນາະ ອັນນີ້ນະ ມັນບໍ່ຄ່ອຍແໜ້ນໜາປານໃດພີ່ນ້ອງເນາະ. ແລ້ວອີພໍ່ກໍແປງອັນນີ້ເພີ່ມເຕີມໜ້ອຍໜຶ່ງຫັ້ນນະ ເພິ່ນວ່າແລ້ວກ່ຽວເຂົ້າກ່ຽວນ້ຳແລ້ວ ເພິ່ນກໍຊິມາແປງໃຫ້ມັນດີກວ່ານີ້ ກົກໝາກມ່ວງນີ້ຊິຕັດອອກວ່າຊັ້ນເນາະ ຈະເຮັດບ່ອນເກືອເປັດອີ່ຫຍັງຕ່າງໆແຖວນີ້. ແຕ່ວ່ານີ້ ບ່ອນທີ່ເກີດເຫດເນາະພີ່ນ້ອງ ນີ້ ບ່ອນໂຈນມາເຈາະເຂົ້າເນາະ ນີ້ ເອົາມີດປາດສັງກະສີພີ່ນ້ອງ ບ່ອນນີ້ເນາະ ທີ່ມັນເຈາະແລ້ວກະຈົກໄກ່ຢູ່ໃນຫັ້ນນະ. ນີ້ ອັນນີ້ແມ່ນອີພໍ່ຫາກະເອົາໄມ້ມາຕອກເນາະ ເອົາໄມ້ມາຕອກ ຈົກບ່ອນນີ້ ແລ້ວກະບ່ອນນີ້ບ່ອນໜຶ່ງຕິ ບ່ອນນີ້ບ່ອນໜຶ່ງ. ເຂົາເອົາມີດປາດສັງກະສີນະພີ່ນ້ອງ ເປັນຕາພິລຶກພິໂລ ເຮັດແນວໃດໄດ້ປາດໄດ້ວະ ໃຊ້ເວລາດົນເຕີບເນາະ ປາດນີ້ ກໍເບິ່ງມັນເປັນສັງກະສີຈັ່ງຊີ້ ນີ້ ຢູ່ໄກໆເບິ່ງເລີຍ. ອັນນີ້ແມ່ນອີພໍ່ກັບອີແມ່ຫາຕໍ່ຊື່ໆ ແຕ່ວ່າທາງຫຼັງເບື້ອງນີ້ກໍຄືເປັນສັງກະສີລວດໆຈັ່ງຊີ້ເລີຍ ເຂົາເຈົ້າຕອກໃສ່ອັນບ່ອນເຂົາເຈົ້າກໍ່ຫັ້ນນະ ມັນກໍຍາກເດ້ ຊິມ້າງອອກນີ້ ມ້າງແຮງຄົນອື່ນກໍຊິໄດ້ຍິນຫັ້ນນະ. ແລ້ວບັດນີ້ເຂົາເຮັດແນວໃດຕັດເນາະ ໜຸ່ມກໍງົງຄືກັນ ມານຳກັນສອງຄົນເນາະພີ່ນ້ອງ ຕັດສັງກະສີນີ້ກຳລັງຈົກໄກ່ເນາະ ແອກແອກອອກແອກຢູ່ແຫຼະ ຈົກໄກ່ແບບອອກແອກອອກແອກຢູ່ນີ້ ອີພໍ່ວ່າ ນີ້ອີພໍ່ກໍໄປຢືນຢູ່ບ່ອນຫັ້ນ ອີພໍ່ຢືນຢູ່ບ່ອນຫັ້ນ ແລ້ວກໍຍິງປືນໃສ່ຢູ່ນີ້ເນາະ ບໍ່ຮູ້ວ່າຖືກບໍ່ຖືກ ແຕ່ວ່າອີພໍ່ວ່າຮູ້ແຕ່ວ່າຮ້ອງບັກແຮງໆ ເບິ່ງສະພາບຢູ່ນີ້ກໍອີພໍ່ຢຸດກໍບໍ່ ລາວບໍ່ຢຸດເນາະ ລາວຍັງແບກໄກ່ແລ່ນພຸ້ນ ແລ່ນລົງໄປລຸ່ມພຸ້ນ ແລ້ວກໍຄົນໜຶ່ງຫັ້ນແລ່ນກ່ອນເນາະ ເພາະວ່າເຫັນອີພໍ່ຈັບປືນລົງມາຫັ້ນນະ ແລ່ນກ່ອນ ແລ້ວບັດນີ້ກໍຈັບບໍ່ໄດ້ເນາະ ຄົນໜຶ່ງກໍຈັບບໍ່ໄດ້ຄືກັນ ແຕ່ວ່າໜ້າຈະສາຫັດພໍສົມຄວນເນາະ. ນີ້ເຂົາເຈົ້າຍ່າງລົງບັດນີ້ ຍ່າງຕາມທາງນີ້ແຫຼະ ຈັບໄກ່ຍັງແລ່ນເນາະພີ່ນ້ອງ ຍັງແລ່ນ ຈັບໄກ່ແລ່ນ. ແຕ່ວ່າອີກຄົນໜຶ່ງຫັ້ນ ອີພໍ່ວ່າລົງໄປທາງອັນກ້ອງອັນສວນເຮົາທາງລຸ່ມພຸ້ນ ແລ້ວກໍອອກໄປທາງລຸ່ມພຸ້ນ ໜ້າຈະເທື່ອແລ້ວເນາະ ເຂົາເຈົ້າໜ້າຈະມາລັກໝາກແໜງ ກໍໜ້າຈະແມ່ນບ່ອນຫັ້ນ ແລ້ວກໍອອກໄປທາງລຸ່ມພຸ້ນ ແລ້ວກໍອີພໍ່ກັບອີແມ່ກໍໄປຕັດໜາມຕັດຫຍັງລ້ອມໝົດເນາະແຖວນັ້ນ. ແຕ່ປົກກະຕິກໍຄືຄົນປົກກະຕິມານີ້ບໍ່ໄດ້ເນາະ ມັນມີໜາມຫຼາຍໆ ເຮົາຍັງບໍ່ຮູ້ວ່າຊິອອກໄປບ່ອນໃດທາງນີ້ເນາະ. ແຕ່ວ່າໂຈນຄືເວົ້າຫັ້ນແຫຼະ ຊິໃຫ້ພີ່ນ້ອງໄປເບິ່ງຮົ້ວເນາະ ຄວາມໜັກ ພີ່ນ້ອງ ຮົ້ວໂຈນອັນ ມັນລັກ ແລ້ວກໍມັນຍັງເປ້ໄກ່ແລ່ນລົງມາທາງນີ້ນະພີ່ນ້ອງ. ມັນຍັງເປໄກແລ່ນລົງມາທາງນີ້ເນາະ. ປົກກະຕິກໍຄືຕົວເອງມາລັກຂອງຄົນອື່ນ ເຈົ້າຂອງຈັບໄດ້ໜ້າຈະວາງໄກ ບໍ່ໄດ້ວາງ. ນີ້ໂດດບັກສູງໆ ອັນນີ້ແຫຼະ ບ່ອນມັນໂດດນະ ມັນໂດດເບິ່ງ ອັນນີ້ກໍຫັກເບິດ ຫັກແບບ ອີ່ພໍ່ກໍບໍ່ໄດ້ມ້ຽນເລີຍ ມັນຫັກເລະເພເບິດເນາະ. ກະເຮົາກໍບໍ່ໄດ້ ອັນນີ້ກໍເພ ທາງລຸ່ມນີ້ກໍເພ ແລ້ວກະເບິ່ງສະພາບກໍຄືມັນຢຽບ ແລ້ວກະເສື້ອມັນຫຍັງກໍເກາະຢູ່ນີ້ເນາະ ອີ່ພໍ່ວ່າເກາະ ອີ່ພໍ່ກໍເອົາເສື້ອຫັ້ນຂຶ້ນໄປເດ້ ເປັນແບບນີ້ເລີຍ. ແລ້ວກະແລ່ນໜີໄປທາງໃດບໍ່ຮູ້ ອີ່ພໍ່ກໍບໍ່ແລ່ນນຳເນາະ. ນີ້ເນາະ ປະຕູທີ່ແບບວ່າໂຈນມາໂດດເນາະ ລັກໄກ່ເມື່ອຄືນພີ່ນ້ອງ ຈີກໝົດ ເປເພຈັ່ງຊີ້ເລີຍ. ນີ້ເນາະ ເສື້ອມັນຫຍັງເກາະຢູ່ບ່ອນນີ້ເນາະ ແຕ່ວ່າຈັບຄົນບໍ່ໄດ້ ເປເບິດ. ແລະອີກຜູ້ໜຶ່ງກໍຄືແລ່ນລົງມາທາງນີ້ເນາະ ເບິ່ງສະພາບບ່ອນອັນລາວມາແລ່ນລົງຫັ້ນນະເນາະ ຄວາມແບບທຸກແບບຍາກເນາະ ກ່ອນຊິອອກໄປເສັ້ນທາງໄດ້ມັນກໍບໍ່ແມ່ນງ່າຍ ນີ້ນະ. ກໍແມ່ນຢູ່ເສັ້ນທາງຢູ່ມໍ່ ເບິ່ງອັນບ່ອນອັນລາວມາລົງຫັ້ນນະ ວ່າລາວບໍ່ໄຕ່ໄຟເດ້ ໄຕ່ໄຟແລ່ນກໍຢ້ານຄົນອື່ນແລ່ນນຳເນາະ. ເບິ່ງ ມັນເປັນຫ້ວຍເລິກໆເດ້ ນີ້ລາວຍ່າງລົງມານີ້ ລາວອອກບ່ອນນີ້ນະ. ຂະໜາດອັນນີ້ມັນໜາມອີ່ພໍ່ອີ່ແມ່ກໍບໍ່ແມ່ນວ່າຕັດໃໝ່ໆເນາະ ປົກກະຕິມັນກໍມີກົກໜາມຢູ່ລຸ່ມນີ້ຫຼາຍຢູ່ແລ້ວຫັ້ນນະ. ຄວາມຊິອອກ ຄວາມຊິຍາກເນາະ ຍັງອອກໄດ້ເດ້. ຕອນຢ້ານເນາະ ແນວໃດກໍເກີດ. ອີກຄົນໜຶ່ງຫັ້ນມັນເຫັນເຮົາກ່ອນ ແລ່ນໜີມາທາງນີ້ ແຕ່ເຫຼືອອີກຄົນກໍຄືໄປໂດດໜ້າປະຕູ ຄືພີ່ນ້ອງເຫັນຫັ້ນແຫຼະ. ຄວາມແບບ ຄວາມອັນຕະລາຍເນາະ ເສື້ອມັນຫຍັງເກາະແຖວນັ້ນ. ນີ້ເລິກບໍ່ເລິກ ຄືລາວແລ່ນລົງບ່ອນນີ້ເນາະ ຊ່າງໃຈຊິວ່າເລີຍ ບ່ອນແລ່ນລົງເນາະ ແມ່ນແຕ່ໜາມ. ເຫດການມື້ຄືນນີ້ໜ້າຈະວຸ່ນວາຍພໍສົມຄວນເນາະ ອັນໂຕທີ່ນຸ່ນພາພີ່ນ້ອງໄປເບິ່ງນີ້ ອີ່ພໍ່ວ່າແຮງເປັນຕາຢ້ານເນາະ ຄືເຂົາເຈົ້າມີມີດມີຫຍັງເນາະ ທັງແລ່ນ ແລ້ວກະແບກເປົາໄກ່ເນາະ ໄກ່ອີ່ແມ່ນະ ຍັງໄກ່ອັນກະເທີນຫັ້ນ ທີ່ນຸ່ນມັກພາພີ່ນ້ອງໄປເກືອຫັ້ນແຫຼະ ໄກ່ກະເທີນຂອງລາວຍັງປະມານ 13 ໂຕເນາະ 13 ໂຕ ແລ້ວໂຕນ້ອຍຫັ້ນ 13 ໂຕເນາະ ຂົນໄປໝົດເນາະ ຂົນໃສ່ເປົາ ເປົາຫັ້ນ ກໍຄືຄັນວ່າອີ່ພໍ່ຍິງຖືກ ຮູ້ບໍ່ຖືກກໍບໍ່ຮູ້ ແຕ່ວ່າລາວກໍໜ້າຈະເສຍຂວັນຫັ້ນແຫຼະ. ແລ້ວກໍລົງໄປກໍຄືໄປໂດດຮົ້ວກໍສູງອີກເນາະ ແລ້ວຄົນທີ່ອັນໃສ່ໝວກໄອ້ໂມ່ງຫັ້ນນະ ບໍ່ແມ່ນຄົນສູງເນາະ ມັນຄົນເຕ້ຍເນາະ ຄົນເຕ້ຍເນາະ ເພາະວ່າຕອນອັນເຂົາເຈົ້າມານີ້ໄດ້ຍິນສຽງລົດ ໄດ້ຍິນສຽງລົດນີ້ຫຼາຍຄັນເນາະ ບໍ່ໄດ້ແມ່ນຄັນດຽວ. ແຕ່ວ່າຫຼັງຈາກທີ່ແບບວ່າພໍໄລ່ເຂົາເຈົ້າເນາະ ກໍແມ່ນສອງຄົນຫັ້ນແຫຼະ ໄລ່ແລ້ວພາກັນແລ່ນຂຶ້ນເມືອທາງເໜືອພຸ້ນ ທາງເທິງພຸ້ນ ແລ້ວກໍຕອນມານີ້ມີລົດສາມຄັນເນາະ ມີຫົກຄົນທີ່ມານະ. ສະຫຼຸບກໍຄືໂຈນນີ້ບໍ່ໄດ້ມາສອງຄົນເນາະ ມາຫົກຄົນ ແຕ່ເຂົາເຈົ້າແບ່ງກັນມາລັກຂອງເຮົາແດ່ ລັກຂອງຄົນອື່ນແດ່ ຢູ່ໃນໝູ່ບ້ານນີ້ເນາະ. ແຕ່ວ່າບໍ່ແມ່ນຄົນຢູ່ໃນໝູ່ບ້ານນີ້ ເປັນຄົນຢູ່ບ້ານໃຕ້ ບ້ານທີ່ເຮົາຢູ່ພຸ້ນເນາະ ທີ່ມາລັກເຄື່ອງຢູ່ພີ້ຫັ້ນນະ. ເພາະວ່າແຕ່ລະເທື່ອກໍຄືມາລັກນີ້ເຮົາຈັບບໍ່ໄດ້ເນາະ ເຮົາຊອກຄົນບໍ່ເຫັນ ເຮົາຈັບບໍ່ໄດ້ ແລ້ວເຮົາກໍບໍ່ຮູ້ເລີຍວ່າແມ່ນຄົນຢູ່ທາງໃດ ແມ່ນຄົນຢູ່ພີ້ບໍ່ ແມ່ນຄົນຢູ່ພຸ້ນບໍ່ ຫຼືວ່າແມ່ນໂຈນທາງໃດ ເຮົາບໍ່ຮູ້ເລີຍເນາະ ຄິດໄປຕ່າງໆນານາ. ແຕ່ວ່າມື້ນັ້ນກໍຄືເຮົາຈັບ ເຖິງວ່າເຮົາບໍ່ໄດ້ ແຕ່ວ່າຍາມເຂົາເຈົ້າຂີ່ລົດກັບຫັ້ນນະ ກັບໄປທາງບ້ານພຸ້ນເນາະ ບໍ່ໄດ້ໄປທາງເໜືອ ບໍ່ໄດ້ໄປທາງເທິງ ແຕ່ວ່າຕອນນັ້ນອີ່ພໍ່ໄລ່ເຂົາເຈົ້າແລ່ນໄປທາງເທິງພຸ້ນ ໜ້າຈະໄປເອີ້ນໝູ່ທີ່ຈະໄປລັກເຄື່ອງຂອງຄົນອື່ນຫັ້ນນະ ແລ້ວກໍພາກັນຂີ່ລົດກັບເນາະ ເພາະວ່າຕອນກັບນີ້ເຫັນເນາະ ລົດສາມຄັນ ຫົກຄົນ ແຕ່ບໍ່ຢາກວຸ່ນວາຍ ເພາະວ່າມັນເດິກແດ່ ແລ້ວກໍເຂົາຫຼາຍຄົນ ຕົວເອງນ້ອຍຄົນເນາະ. ແຕ່ວ່າອີ່ພໍ່ວ່າຕົວເອງ ຕອນມັນເຂົ້າຢູ່ນີ້ນະ ອີ່ພໍ່ກໍແຮດເຕັມສວນນີ້ເລີຍ ຄົນຢູ່ແຖວໃກ້ໆຄຽງນີ້ນະ ເຂົາເຈົ້າລຸກມາໝົດ ຜູ້ໃດກໍລຸກເນາະ ລຸກມາໝົດເນາະ ວ່າໂຈນກໍຄືເຂົາເຈົ້າວ່າຄົນຢູ່ບໍລິເວນອ້ອມຂ້າງນີ້ ເຂົາເຈົ້າວ່າບໍ່ແມ່ນແຕ່ຂອງສຸເຈົ້າທີ່ແບບເສຍນະ ຂອງເຂົາກໍເສຍ. ປີນີ້ນະຮູ້ສຶກວ່າໂຈນຫຼາຍ ເຂົາເຈົ້າວ່າ ປົກກະຕິກໍຄືຢູ່ມິດໆແມັບໆຈັ່ງຊີ້ ກໍບໍ່ມີໂຈນ ບໍ່ມີຫຍັງນະ ຢູ່ແບບເມາະໆແມະໆ ຄືເຂົາເຈົ້າວ່າເນາະ ຫາຢູ່ຫາກິນຕາມທຳມະຊາດ ບໍ່ຄ່ອຍມີໂຈນມີເອື້ອຍມີຫຍັງ ບໍ່ແບບ ບໍ່ວຸ່ນວາຍຫັ້ນນະ. ແຕ່ຕົກມາປີນີ້ມັນເປັນແນວໃດກໍບໍ່ຮູ້ຄືກັນ ຄອບຄົວນຸ່ນກໍຈົນແບບຫົວປີ້ນພີ່ນ້ອງເນາະ ບໍ່ລ້ຽງ ກະຕົວເອງກໍຊິບໍ່ມີແນວຢູ່ແນວກິນເນາະ ໄປຊື້ໄປອອກຕະຫຼາດກໍເຫຼືອແຮງ ເປັດໂຕໜຶ່ງກໍປະມານ 400,000 ກວ່າຊິໄດ້ກິນ ໂລລະແສນ ແລ້ວກໍບາງອັນ ບາງເທື່ອກໍຊ່ວງມັນບໍ່ມີ ໂລ 150,000 ເປັດນະ ໄກ່ຄືກັນເນາະ ໄກ່ກໍ 150,000 ທຸກມື້ນີ້ 150,000 ເຖິງ 170,000 ເນາະ ໄກ່ນີ້ແພງ ໂລໜຶ່ງປະມານ 300 ປາຍກວ່າບາດເດ້ ໄກ່ຢູ່ບ້ານເຮົານະ ກໍຄືແບບໄກ່ລ້ຽງທຳມະຊາດເນາະ ເຂົາເຈົ້າວ່າຫາກິນຍາກຫັ້ນນະ ຖ້າວ່າໄກ່ພັນແມ່ນຫຍັງມັນກໍບໍ່ໄດ້ແພງເນາະ ແຕ່ວ່າເຂົາເຈົ້າບໍ່ມັກກິນຢູ່ພີ້ນະ ເຂົາເຈົ້າກິນໄກ່ແບບເຮົາລ້ຽງທຳມະຊາດຈັ່ງຊີ້ເນາະ. ແລ້ວບັດນີ້ເຫດການມັນເກີດຂຶ້ນຈັ່ງຊີ້ເນາະ ອີ່ພໍ່ກັບອີ່ແມ່ກັບນ້ອງຊາຍບໍ່ກ້າໃຫ້ມານອນຄົນດຽວເນາະ ປົກກະຕິກໍຄືມານອນແບບໜາວໃຈຢູ່ພີ້ ເຮົານອນແລ້ວມັນໄດ້ບັນຍາກາດ ແລ້ວມັນອາກາດດີ ນອນຫຼັບສະໜິດຫັ້ນນະ. ແລ້ວບັດນີ້ບໍ່ກ້າມານອນແລ້ວ ຫຼັບສະໜິດ ມື້ເຂົາມາຂ້າເວນແລ້ວເນາະ. ເຮີ້ຍ ໂຈນນີ້ກໍເຫຼືອແຮງ ແຕ່ວ່າເຖິງເຂົາເຈົ້າບໍ່ໄດ້ຫຍັງເນາະ ລອບນີ້ກໍຄືລອບແລ້ວ ທີ່ແລ້ວມາກໍຄືໝາກແໜງ ເປັດ ໄກ່ເນາະ ຈົນໝົດເລີຍ ບໍ່ໄດ້ຂາຍເນາະ ກໍຖືວ່າທົດທານໃຫ້ໂຈນເນາະ ລ້ຽງເພື່ອເຂົາເຈົ້າເນາະ ເຮົາບໍ່ລ້ຽງກໍບໍ່ມີແນວເພື່ອເຂົາເຈົ້າເດ້. ແລ້ວບັດນີ້ເຂົາມາລັກກໍຄືແບບ ອີ່ພໍ່ແບບຍິງຈັ່ງຊີ້ ເຖິງວ່າເຮົາບໍ່ໄດ້ເຄື່ອງຄືນກໍຢ່າເນາະ ຢ່າງໜ້ອຍເຂົາເຈົ້າກໍໜ້າຈະເສຍຂວັນເນາະ ບໍ່ເສຍຂວັນກໍໜ້າຈະອີກດົນທີ່ຈະກ້າເຂົ້າມາອີກລອບໜຶ່ງເນາະ ເຜີໆກໍໜ້າຈະບໍ່ເຂົ້າມາເລີຍ ເພາະວ່າມັນມາແລ້ວກໍມັນເຈີແບບຊີ້ເນາະ. ອີ່ພໍ່ກໍຍາມຫຼາຍມື້ເຕີບເນາະ ແຕ່ວ່າຄັນວ່າເຂົາຍັງບໍ່ຢ້ານກໍເທື່ອໜ້າກໍຄືຈະບໍ່ແມ່ນຄົນເກົ່າເນາະ ຈະເປັນໝູ່ແກ້ງດຽວນີ້ ຈະແມ່ນຄົນອື່ນຈະມາເນາະ. ເຮົາກໍບໍ່ຮູ້ຄືກັນ ເພາະວ່າເຂົາເຈົ້າມາແລ້ວເຂົາເຈົ້າຍາມແລ້ວເດ້ ລັກແລ້ວມັນໄດ້ຫຼາຍ ຄືວ່າແຫຼະ ມາແຕ່ລະເທື່ອຄືເປັດມາເທື່ອໃດເທື່ອ 10 ເນາະ. ຄັນວ່າຄົນທຳມະດາ ຄົນນັ້ນຄືເຮົານີ້ ເປັດ 10 ໂຕບໍ່ແພ້ພີ່ນ້ອງ 10 ໂຕບໍ່ແພ້ ເພາະວ່າມັນກະຄືເວົ້າຫັ້ນແຫຼະ ມັນແຮງແດ່ເນາະ ຄັນວ່າເຮົາບໍ່ມັດດີນະ ເປັດນະ. ອັນນີ້ລະວ່າເທື່ອລະ 10 ໂຕ ເທື່ອລະ 10 ໂຕ ແລ້ວແມ່ນເປັດ 4 ໂລ 5 ໂລ ພີ່ນ້ອງ ຊ່ວງນັ້ນເປັນເປັດໃຫຍ່ຫັ້ນເນາະ ເຈົ້າຂອງບໍ່ໄດ້ກິນ ໂຈນກິນລ້ວນໆເນາະ. ຊ່ວງນີ້ກະໄດ້ລະມັດລະວັງກັນໄປເນາະ ກະມີແຕ່ວ່າມາແຈ້ງຂ່າວໃຫ້ພີ່ນ້ອງໄດ້ຮູ້ນຳກັນ ເພາະວ່າກະເຮົາມາກະບາງຄົນວ່າ ອາດຈະມາທ່ຽວມາຫຍັງບໍ່ປອດໄພ ປອດໄພຢູ່ ມາຫຼາຍຄົນບໍ່ເປັນຫຍັງ. ອັນໂຈນນີ້ມັນມາປອງລັກເຄື່ອງຊື່ໆ ມັນບໍ່ໄດ້ມາປອງເອົາຊີວິດເຮົາເນາະພີ່ນ້ອງ. ສຳລັບຄລິບວິດີໂອນີ້ມັນກະຊິປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຊົມຄລິບຈົນຈົບ ແລະ ຄອມເມັນໃຫ້ກຳລັງໃຈຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ.